ສັງຂານມາແລ້ວເນາະທຸກຄົນ. ຫ້າມສີດນ້ຳໃສ່ເດີ. ຕີກັນ ມວຍລາວ. ສະບາຍດີເນາະທຸກຄົນ ສະບາຍດີ Welcome to KNIP Channel. ມື້ນີ້ເປັນມື້ທີສອງເນາະ ບຸນປີໃໝ່ລາວຢູ່ຫຼວງພະບາງທຸກຄົນ. ຕອນນີ້ເສັ້ນແຄມຄານເນາະທຸກຄົນ. ມື້ນີ້ມີພິທີແຫ່ບໍ່ເນາະທຸກຄົນ ກໍກຳລັງຈະໄປເບິ່ງພິທີແຫ່ ບໍ່ຮູ້ວ່າເຂົາແຫ່ແລ້ວຫຼືບໍ່ເນາະທຸກຄົນ. ແຫ່ຕັ້ງແຕ່ຄືວ່າວັດແຖວນ້ຳພຸເນາະ ໄປວັດຊຽງທອງທຸກຄົນ. ສຽງບໍ່ຮູ້ວ່າເປັນຈັ່ງໃດເນາະທຸກຄົນ ອາດຈະເວົ້າໃຫ້ດັງທີ່ສຸດເນາະ. ມື້ໜຶ່ງກະຂັບລົດ ມື້ໜຶ່ງກະນະ ແຕ່ວ່າມື້ນີ້ຄຶກຄັກຫຼາຍທຸກຄົນ. ໂອ້ ໂຊຊິໄປຮອດເນາະ ດຽວຊິຖ່າຍບັນຍາກາດໃຫ້ທຸກຄົນເບິ່ງໄປເລີຍນະທຸກຄົນ. ອາກາດຮ້ອນເນາະ ມື້ນີ້ມີແດດທຸກຄົນ ຖືວ່າໂອເຄ. ນີ້ມ່ວນເນາະທຸກຄົນ ມ່ວນແຮງເນາະທຸກຄົນ ຢາກໃຫ້ທຸກຄົນມາເບິ່ງ ຈັດໄປເນາະ. ເພງບໍ່ຮູ້ວ່າມີລິຂະສິດ ແລ້ວກະຊິພະຍາຍາມເວົ້າໄປເນາະທຸກຄົນ. ມ່ວນເນາະ ເບິ່ງແຕ່ລະຄົນ ລົດຕິດແຮງເນາະທຸກຄົນ ເສັ້ນກາງໄປບໍ່ໄດ້ແລ້ວເນາະ. ຄົນຢູ່ຫຼວງພະບາງ ເມືອງແຄບໆເນາະ ຄົນກໍພາກັນຂີ່ລົດຈັກເລາະ. ບັນຍາກາດໃນທີ່ນີ້ຫົດນ້ຳບໍ່ມີໜາວນະທຸກຄົນ ໂອເຄເລີຍ. ມື້ທີສອງຍັງສ່ຳນີ້ເນາະທຸກຄົນ ມື້ທີສາມນີ້ແຮງແບບຄັກແຫຼະ. ມື້ນີ້ແດດອອກ ບັນຍາກາດຮ້ອນອົບເອົ້າເນາະທຸກຄົນ ຖືກນ້ຳເຢັນໆໃສ່ນີ້ ໂອເຄເປັນໄລ. ໂອ້ໂຫ ລົດຕິດທຸກຄົນ ລົດຕິດວ່ະ. ເຮົາຊິລອງໄປ ເຮົາຊິຂຶ້ນເທິງນີ້ເນາະທຸກຄົນ ບໍ່ຮູ້ວ່າເຂົາເຈົ້າແຫ່ແລ້ວຫຼືບໍ່. ຄຶກຄັກເນາະ ຄຶກຄັກແຮງທຸກຄົນ. ຕອນນີ້ເປັນເວລາ 2 ໂມງປາຍ 10 ທຸກຄົນ ເຂົາຈະເລີ່ມແຫ່ປະມານ 1 ໂມງເນາະ. ບໍ່ຮູ້ວ່າພິທີແຫ່ ແຕ່ມີແຫ່ໄປແຫ່ກັບນະທຸກຄົນ. ມື້ທີສອງຂອງປີໃໝ່ລາວຈະແມ່ນແຫ່ໄປວັດຊຽງທອງ ແລະ ມື້ທີສາມ ມື້ສຸດທ້າຍເນາະ Last Day of Lao New Year ເຂົາເຈົ້າຈະແຫ່ກັບທຸກຄົນ ແຫ່ຈາກວັດຊຽງທອງກັບໄປແຖວ ຈັກຊື່ວັດຫຍັງເນາະ ກໍບໍ່ຮູ້ຊື່ທຸກຄົນ. ບັນຍາກາດຄຶກຄັກແຮງເນາະທຸກຄົນ. ເຈົ້າບໍ່ໃຫ້ລ້ຽວຊ້າຍນະທຸກຄົນ ໜ້າຈະມີພິທີແຫ່ ຫຼືວ່າໃຫ້ລ້ຽວບໍ່ວະ? ບໍ່ໃຫ້ລ້ຽວເນາະ ໄປກໍຄືເກົ່າ. ດຽວກົບໄປລັດຢູ່ແຖວວັດຊຽງທອງທຸກຄົນ ໄປພຸ້ນເອົາເລີຍເນາະ. ຄຶກຄັກແຮງເນາະທຸກຄົນ ເບິ່ງ. ມື້ນີ້ອາກາດໂຄດດີເນາະ ເໝາະແກ່ການຫົດນ້ຳກັນເນາະທຸກຄົນ. ດຽວຊິໄປລັດແຖວວັດຊຽງທອງເນາະ ຢູ່ທາງໜ້າທຸກຄົນ. ດຽວຊິຊອກຫ້ອງຂຶ້ນເລີຍ. ເຈົ້າຕັນເນາະທຸກຄົນ. ດຽວຂຶ້ນໄປຮ່ອມນີ້ໄປຖ່າຍແຫ່ຂະບວນໃຫ້ທຸກຄົນເບິ່ງເນາະ. ຕັນໝົດເລີຍ. ມາເບິ່ງເນາະ ແລ້ວບໍ່ໃຫ້ຂຶ້ນເດ້ ເພາະວ່າມີຂະບວນແຫ່ເນາະທຸກຄົນ. ມີແບບຫຼາຍຂະບວນເລີຍນະ ແຫ່ແບບຄຶກຄັກແຮງເນາະທຸກຄົນ. ນີ້ ຈະຍິນສຽງເພງເນາະ ເຂົາເຈົ້າແຫ່. ສັງຂານ ບໍ່ຮູ້ວ່າໄປຫຼືບໍ່ເນາະທຸກຄົນ. ອັນນີ້ຂະບວນແຫ່ວໍເນາະທຸກຄົນ. ເອີ ວັດຊຽງທອງຢູ່ທາງໜ້າເນາະ. ໂອ້ ຍັງ ຍັງ ຍັງ. ອັນນີ້ກໍມີຟ້ອນອີກເນາະ ເປັນລຳ. ນີ້ເນາະ ນີ້ຄືນາງສັງຂານນະທຸກຄົນ ກໍໄດ້ຂີ່ແຫ່ແຫຼະທຸກຄົນ ແລ້ວກໍຈະມີພະສົງ ມີຂະບວນພວກຫ້ອງການຕ່າງໆເນາະ ແຫ່. ດຽວເຮົາຈະປິດທາງ. ອັນນັ້ນແມ່ນຫຍັງ? ນີ້ເນາະທຸກຄົນ ນາງສັງຂານຍັງບໍ່ກາຍເນາະ. ອັນນີ້ແມ່ນວັດທະນະທຳຊົນເຜົ່າກະສິ ກະສັງ ກະສັກເນາະ ເມືອງຊຽງເງິນ ຂະບວນເນາະ. ເປັນອັນນີ້ຄຶກຄັກທຸກຄົນ. ໂອ້ ມີການລຳດາບອີກ. ສ່ວນຫຼາຍມີພິທີຕ່າງໆ ເຂົາກໍຈະແຫ່ເສັ້ນນີ້ທຸກຄົນ ຢູ່ຫຼວງພະບາງ ໄຫຼເຮືອໄຟບໍ່ ຫຼືວ່າເທດສະການຕ່າງໆ ຈະແຫ່ໄຫຼຜ່ານ. ນາງສັງຂານຊິມາແລ້ວເນາະທຸກຄົນ ຢູ່ທາງໜ້າ ກໍມີຂະບວນເດັກນ້ອຍກໍແຫ່ນຳເນາະ ກໍມີຜູ້ໃຫຍ່ ຜູ້ອາວຸໂສແຫ່ນຳເນາະ. ກົບເບິ່ງປີກາຍ ອັນນີ້ເປັນເທື່ອທີສອງຂອງກົບນະທຸກຄົນ. ອັນນີ້ຄືການແຫ່ໄປເນາະ ແຫ່ໄປວັດຊຽງທອງ ແລ້ວບັດນັ້ນກໍຈະແຫ່ກັບເນາະ. ຄຶກຄັກເນາະທຸກຄົນ ຕັ້ງແຕ່ພຸ້ນ ເສັ້ນຕະຫຼາດມືດມາພຸ້ນແຫຼະເນາະທຸກຄົນ. ສອງຟາກທາງກໍຈະມີປະຊາຊົນເນາະທຸກຄົນ ເບິ່ງເຕັມໝົດເລີຍ. ເດ ຈະມີຜູ້ຍິງເນາະ ເດັກນ້ອຍຍ່າງແຫ່ໄປນຳເນາະທຸກຄົນ. ອັນນີ້ກໍອາດເປັນນາງສັງຂານໃນອະນາຄົດເນາະທຸກຄົນ. ມີເສັ້ນເນາະ ແລ້ວກໍມີຜູ້ເຖົ້າເນາະ ແກ່ ຢູ່ທາງຟາກນັ້ນເນາະທຸກຄົນ. ຂະບວນນາງວໍ ນາງສັງຂານນະທຸກຄົນ ນີ້ນ້ອຍໆເລີຍ. ນີ້ ເຊືອກກັນຕຳໄປ ນີ້ເນາະ ອາຍຸປະມານ 5 ປີ 6 ປີ ເປັນ 10 ປາຍກໍມີນະທຸກຄົນ. ນ້ອຍໆ ແຕ່ງໂຕໜ້າຮັກເລີຍເນາະທຸກຄົນ ໃສ່ຊຸດລາວເນາະ ເກົ້າຄົນ ສອງຟາກເນາະທຸກຄົນ. ນາງວໍເດີ. ນາງວໍ ແລ້ວກໍເຖິງນາງສັງຂານນະທຸກຄົນ. ນາງສັງຂານຈະຂີ່ເສືອຢູ່ເທິງພຸ້ນເນາະ. ດຽວຈະເອົາໂທລະສັບຖ່າຍໃຫ້ທຸກຄົນເບິ່ງ. ເອົາໂກໂປຣຖ່າຍນະທຸກຄົນ. ລົດຢູ່ເບື້ອງຫັ້ນເນາະ ພໍແລ້ວ ໄປທີ່ສຸດນີ້ລະກະແມ່ນ ມີແຕ່ຄົນໜ້າຮັກເດ້. ສອງຟາກກໍຈະມີຄົນຈັບເຊືອກຕາມ. ນາງສັງຂານມາແລ້ວ ນາງສັງຂານມາແລ້ວເນາະທຸກຄົນ. ຂີ່ເສືອມາ. ນາງສັງຂານມາແລ້ວເນາະທຸກຄົນ. ຫ້າມຊິດນຳຊະເດີ ຕ້ອງຊິດນຳ. ນັ່ງເສືອມາເນາະ. ນັ່ງເສືອມາເນາະ. ສັງຂານຢູ່ຂະບວນສຸດທ້າຍນະທຸກຄົນ. ຍັງມີກິນເຫຼົ້າໄຮ່ໄວ້ນະທຸກຄົນ. ນີ້ໜ້າຈະເປັນຊົນເຜົ່າ. ອັນນີ້ຊົນເຜົ່າມົ້ງເນາະທຸກຄົນ. ຂະບວນໃຫຍ່ນະທຸກຄົນ ຂະບວນໃຫຍ່ແຮງ. ເລີ່ມແຫ່ຕັ້ງແຕ່ 1 ໂມງເນາະ ຕອນນີ້. ຄົນຫຼາຍແຮງທຸກຄົນ. ໜ້າຈະໝົດແລ້ວເນາະທຸກຄົນ. ອັນນີ້ເປັນພິທີແຫ່ວໍ. ແຕ່ວ່າເສັ້ນຫົດນ້ຳອີ່ຫຼີຈະຢູ່ເສັ້ນກາງນະທຸກຄົນ ຢູ່ພຸ້ນ. ນີ້ກໍເປັນພິທີແຫ່ວໍເນາະທຸກຄົນ ແຫ່ໄປເນາະ ຍັງແຫ່ກັບມື້ອື່ນທຸກຄົນ. ຖືວ່ານາງສັງຂານນີ້ ຊິນັ່ງ ຊິນອນ ຊິຢືນ ມີໂມງເນາະທຸກຄົນ. ກົບກໍບໍ່ຈື່ຂໍ້ມູນເນາະ ຄັນແມ່ນຕອນເຊົ້ານີ້ຄືວ່າຈະຢືນ ຕອນສວຍຈະນັ່ງເນາະ ຕອນແລງຈະນອນ. ຖ້າວ່າຂໍ້ມູນຜິດພາດກໍ sorry ເນາະທຸກຄົນ ແຕ່ຕາມທີ່ເຫັນເຂົາເຈົ້າວ່າເນາະ. ວັນນີ້ກໍເຂົາເຈົ້າໜ້າຈະປ່ອຍ ໜ້າຈະຂຶ້ນໄປຝັ່ງ. ດຽວຂໍນັ່ງກ່ອນ ໂອ້ໂຫ ຮ້ອນຂະໜາດເລີຍ. ປີນີ້ແມ່ນປີເສືອນະທຸກຄົນ ປີເສືອ ກໍເລີຍນາງສັງຂານຜູ້ປະກວດໄດ້ທີໜຶ່ງ ກໍເລີຍຕ້ອງຂຶ້ນເສືອ ນັ່ງໄປ. ພະຍາເສືອໂຄ່ງຈະເປັນຍານພາຫະນະນາງສັງຂານທີ່ມີຊື່ວ່າ ທິດາໂຄລາຄະເທວີນະທຸກຄົນ ເປັນທິດາຂອງພະຍາກະບິນລະພົມ ທີ່ຈະນຳພະສຽນຂອງບິດາໄປຫົດສົງໃນປີນີ້ເນາະທຸກຄົນ ປີ 2025 ນະທຸກຄົນ ເພາະວ່າເປັນປີເສືອນະທຸກຄົນ ນາງສັງຂານໄດ້ຂີ່ເສືອ. ສຳລັບຄລິບນີ້ກໍຖືວ່າເປັນການແຫ່ວໍເນາະທຸກຄົນ ຜູ້ໃດໄດ້ມາຫຼວງພະບາງຢາກໃຫ້ມາເນາະ ເພາະວ່າເລື່ອງນາງສັງຂານຢູ່ຮີດຄອງເນາະ ຢູ່ຫຼວງພະບາງເຂົາເຈົ້າຮັກສາໄດ້ດີທຸກຄົນ. ປີໜຶ່ງເນາະ ມີເທື່ອໜຶ່ງທຸກຄົນຕ້ອງມາເບິ່ງເນາະ ມັນຈະແຕກຕ່າງຢູ່ພາກອື່ນ ພາກໃຕ້ ພາກກາງ ກໍຄືນາງສັງຂານນີ້ເນາະທຸກຄົນ ເອກະລັກ. ກໍມີຫຼາຍແຂວງເນາະທີ່ມາກັອບປີ້ ພະຍາຍາມຈະເຮັດນາງສັງຂານເນາະ ແຕ່ກໍບໍ່ຄື ເພາະວ່ານີ້ເຂົາເຈົ້າເຮັດມາດົນນະທຸກຄົນ ເຮັດມາຕັ້ງແຕ່ ຄ.ສ. ອີ່ຫຍັງ ຕັ້ງແຕ່ດົນພຸ້ນ ປະມານ 40-50 ປີກ່ອນເນາະທຸກຄົນ ຕ້ອງມາລອງທຸກຄົນ. ອັນນີ້ບາຍບາຍແລ້ວທຸກຄົນ ສຳລັບຄລິບນີ້ກົດໄລ ກົດແຊ ກົດຕິດຕາມເນາະ ບາຍບາຍທຸກຄົນ. ແລ້ວກໍໄປຫຼິ້ນນ້ຳກ່ອນເນາະທຸກຄົນ ດຽວຊິຖ່າຍຕໍ່ ແລ້ວເຈີກັນຄລິບໜ້າທຸກຄົນ ບາຍບາຍ. ອັນນີ້ເປັນພິທີນະທຸກຄົນ ເຂົາເຈົ້າລຳ ມີການມວຍລາວ. ສຸດນີ້. ຂະບວນຫຍັງອັນນີ້ ຮັກສາສິ່ງແວດລ້ອມນະທຸກຄົນ. ນີ້ຂະບວນຮັກສາສິ່ງແວດລ້ອມນະ. ບາຍບາຍເນາະທຸກຄົນ ເບິດແລ້ວເນາະທຸກຄົນ ບາຍບາຍ ບາຍ.